ະບາຍດີ. ຮຽນທ່ານຄະນະອຳນວຍການໂຮງຮຽນທີ່ເຄົາລົບຢ່າງສູງ, ຮຽນຄູອາຈານຜູ້ມີພະຄຸນທຸກໆທ່ານ, ຕະຫຼອດຮອດພໍ່ແມ່ຜູ້ປົກຄອງ ແລະ ໝູ່ເພື່ອນທີ່ຮັກແພງທຸກໆຄົນ. ຫຼານເອງມີຊື່ວ່າ ນາງ ມາລິສາ ສິລິມະໂນທຳ, ເປັນນັກຮຽນຫ້ອງ ປ.5A. ມື້ນີ້ຫຼານຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຂຶ້ນມາກ່າວຄວາມຮູ້ສຶກ ແລະ ຄຳຂອບໃຈໃນງານສະຫຼຸບປີຮຽນທີ່ມີຄວາມໝາຍໃນມື້ນີ້. ກ່ອນອື່ນໝົດ, ລູກຂໍເປັນຕົວແທນລູກໆທຸກໆຄົນ ຂຶ້ນມາກ່າວຄຳຂອບໃຈເຖິງພໍ່ ແລະ ແມ່. ຂອບໃຈພໍ່ແມ່ທີ່ຄອຍຢູ່ຄຽງຂ້າງ, ຄອຍເປັນກຳລັງໃຈ ແລະ ເສຍສະຫຼະເວລາທຸກສິ່ງທຸກຢ່າງ, ບໍ່ວ່າຈະເປັນເຫື່ອແຮງ ຫຼື ທຶນຮອນ, ເພື່ອໃຫ້ພວກລູກໄດ້ມີໂອກາດເຂົ້າຮຽນໃນໂຮງຮຽນທີ່ດີ. ຄວາມສຳເລັດ ແລະ ຮອຍຍິ້ມຂອງພວກລູກໃນມື້ນີ້ ຄືໝາກຜົນຈາກຄວາມຮັກທີ່ບໍ່ມີເງື່ອນໄຂຂອງພໍ່ ແລະ ແມ່. ພວກລູກຢາກບອກວ່າ ພວກລູກຮັກພໍ່ແມ່ທີ່ສຸດເດີ້. ພວກຫຼານຂໍກົ້ມຫົວກ່າວຄຳຂອບໃຈ ດ້ວຍຄວາມເຄົາລົບຮັກຢ່າງສູງເຖິງຄູອາຈານທຸກໆທ່ານ. ຕະຫຼອດຫຼາຍປີທີ່ຜ່ານມາ, ຄູອາຈານບໍ່ພຽງແຕ່ເປັນຜູ້ມອບຄວາມຮູ້ ແລະ ວິຊາການໃຫ້ພວກຫຼານເທົ່ານັ້ນ, ແຕ່ຄູຍັງປຽບເໝືອນພໍ່ແມ່ຜູ້ທີສອງ ທີ່ທຸ່ມເທກາຍໃຈ ແລະ ເສຍສະຫຼະເວລາ ຄອຍອົບຮົມບົ່ມສອນແນວຄິດຄຸນສົມບັດ ໃຫ້ດ້ວຍຄວາມເມດຕາ ແລະ ໃນຍາມທີ່ພວກຫຼານຫຼົງທາງ, ດື້ ແລະ ເຮັດຜິດ, ຄູກໍຊ່ວຍເຫຼືອ, ຄອຍປະຄັບປະຄອງຕັກເຕືອນຢູ່ສະເໝີ. ຄວາມອົດທົນ ແລະ ຄວາມທຸ່ມເທຂອງຄູ ຈະເປັນເຂັມທິດນຳທາງໃຫ້ພວກຫຼານເຕີບໃຫຍ່ໄປເປັນຄົນດີຂອງສັງຄົມ. ພວກຫຼານຈະຂໍຈື່ຈຳ ແລະ ບໍ່ມີວັນລືມບຸນຄຸນຂອງຄູເລີຍ. ແລະ ທີ່ຂາດບໍ່ໄດ້, ຂໍຂອບໃຈໂຮງຮຽນວັດທະນາແຫ່ງນີ້ ທີ່ໄດ້ສ້າງສະພາບແວດລ້ອມອັນໜ້າຢູ່ ໃຫ້ສະຖານທີ່ ແລະ ຄວາມອົບອຸ່ນ ທີ່ໃຫ້ພວກຫຼານໄດ້ຮຽນຮູ້, ໄດ້ເຮັດກິດຈະກຳຫຼາຍຢ່າງ. ໂຮງຮຽນແຫ່ງນີ້ຄືບ່ອນທີ່ເຮັດໃຫ້ພວກຫຼານໄດ້ມາພົບກັບໝູ່ເພື່ອນ ທີ່ຮ່ວມທຸກຮ່ວມສຸກ ຮ່ວມມ່ວນຊື່ນໄປນຳກັນ. ທຸກໆຄວາມຊົງຈຳຢູ່ໃນຮົ້ວໂຮງຮຽນແຫ່ງນີ້ ມັນມີຄ່າ ແລະ ງົດງາມທີ່ສຸດ. ໃນໂອກາດທ້າຍນີ້, ຂໍອວຍພອນໄຊອັນປະເສີດໃຫ້ທ່ານຄະນະອຳນວຍການໂຮງຮຽນ, ຄູອາຈານ ແລະ ພໍ່ແມ່ຜູ້ປົກຄອງທຸກໆທ່ານ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ. ແລະ ຂໍອວຍພອນໃຫ້ໝູ່ເພື່ອນນັກຮຽນທຸກໆຄົນ ຈົ່ງກ້າວເດີນໄປຂ້າງໜ້າດ້ວຍຄວາມໝັ້ນໃຈ ແລະ ປະສົບຜົນສຳເລັດໃນເສັ້ນທາງທີ່ຕົນເອງເລືອກ. ຂໍຂອບໃຈ. Good afternoon, respected directors, principals, beloved teachers, proud parents, visitors, friends, and my amazing classmates. Standing on this stage today, it feels like just yesterday. We were walking into the classroom on our very first day of year five. Some of us had oversized backpacks. Some of us were a little nervous. And all of us wondered what this year would bring. Looking out at everyone today, I don't see those nervous kids anymore. I see a room full of bright, confident, and capable students who are ready to take on the world. This year has been an unforgettable chapter in our lives. We didn't just learn from textbooks and prepare for exams. We learned how to pick ourselves up when things got tough. To our directors, principals, and teachers. Thank you for your vision, your endless patience, and your dedication. You didn't just teach us subjects, you taught us how to believe in ourselves. You saw our potential even when we doubted it. To our wonderful parents, thank you for the unconditional love, the morning rush hours, the endless encouragement, and for always being our safe place to land. We are here today because of you. And finally, to my classmates, we made it. Let's carry the lessons, the friendships, and the beautiful memories of year 5 with us as we step into the future. Congratulations, class of year 5. Thank you. 尊敬的老师，亲爱的家长、同学们，大家好。时光飞逝，我们即将圆满毕业。首先，由衷感谢悉心培育我们的母校，为我们营造良好的学习环境，给予我们成长的舞台。感恩所有辛勤付出的老师，你们悉心教导，耐心陪伴，传授我们知识，教会我们做人，师恩难忘，铭记于心。更要感谢默默陪伴、无私付出的父母，是你们一路包容守护，默默操劳，做我们最坚实的后盾。毕业是新的开始，未来我们定会带着期许与教诲，奋勇前行，不负时光，不负厚爱。最后，祝愿母校蒸蒸日上，老师们万事顺意，父母平安康健，同学们前程似锦。谢谢大家。 ຂໍເຊີນນ້ອງນັກຮຽນພັກຜ່ອນໄດ້ ຂໍເຊີນ. ລາຍການຕໍ່ໄປ.